ລາວຊິປ່ຽນລຳເກົ່າມັນອອກ ໂຕທີ່ມັນຢູ່ໃນໆແບບນີ້ພີ່ນ້ອງ ມັນເຖົ້າແລ້ວກໍຄ່ອຍເຫຼັກຕັດນ້ອຍ ຫຼືວ່າຄ່ອຍເອົາເຫຼັກຕັດນ້ອຍໆເຂົ້າໄປຕັດອອກ ມັນແກ່ແລ້ວ. ຂ່ານ້ອຍຫຼືຂ່າໃຫຍ່ປະນາງນີ້ນະ? ເອີ ຂ່າແດງ ຄືກັນກັບຂອງເຮົາຫັ້ນແຫຼະ. ຄືໄດ້ກົກຕິວຈະເອົາໃນໃສ? ອ້າວ ເອົາແຕ່ພ້ອມກັນແຕ່ພຸ້ນແຫຼະ ຂອງເຈົ້າວ່າຕາຍ. ເອົາ ເຮົາບໍ່ທັນເອົາ ເຮົາວ່າເອື້ອຍອັນນັ້ນ ບ່ອນຜູ້ໃດກໍຢູ່ໜອງຜືວ່າຊິມາເອົາ ແລ້ວເຮົາກໍບໍ່ເອົາເລີຍ. ເອື້ອຍຫຍັງເກາະ ເອື້ອຍພອຍບໍ? ນີ້ມາຢູ່ໃນແມ່ເຖົ້າ ແມ່ເຖົ້ານີ້ກະຈົນລະ ຈົນໃຫ້ລາຕີໄປແມ່ນລາຕີພາລາວເມືອ. ລາວບໍ່ຢາກເມືອ. ເຮັດຫຍ້າໃນໃສກະນັ່ງຫຍຸມຢູ່ຫັ້ນ. ລາວຢາກເສຍຫຍ້າໃຊ່ໄໝຈ້າ? ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນແລງໆລະພີ່ນ້ອງ ມາແວ່ເຮືອນປະນາງ ພໍດີລາວມານອນເຮືອນພີ່ນ້ອງເອີຍ. ສ່ວນຫຼາຍລາວກໍນອນຢູ່ເຕົາຖ່ານພຸ້ນ ເພິ່ນເຜົາຖ່ານ ເຫິງໆເຂົ້າມາເທື່ອໜຶ່ງ ແບບໄດ້ຫຼາຍໆເຕົາແລ້ວລາວກໍຈັ່ງເຂົ້າມາ. ພໍດີເຂົ້າມາລາວກໍເສຍຫຍ້າເສຍຍູຢູ່ເຮືອນນີ້ແຫຼະ. ທາງເທິງເຮືອນເພິ່ນກໍຂັງຝົນຂັງຫຍັງໄວ້ ເພິ່ນຕາກເຄື່ອງເພິ່ນ. ຄັນບໍ່ຕາກອັນນີ້ກໍຝົນຮ່ຳພີ່ນ້ອງ ຕາກແຖວຮວກເດ້. ລາວບໍ່ສູ້ຈະຢູ່ ເສຍຫຍ້າແລ້ວເບິດແລ້ວແຖວນີ້. ກົກໄມ້ເພິ່ນເອົາມາປູກໄວ້ທາງໜ້າເຮືອນເພິ່ນ ດອກໄມ້ ວ່າຊິໄຄ ກໍໜໍ່ໄມ້ນີ້ປົ່ງຕະຫຼອດປີເລີຍຂອງລາວນີ້ພີ່ນ້ອງ. ສະເລັມນ້ອຍກໍໄດ້ແນວນຳລາວຢູ່ ໜໍ່ໄມ້ລ້ຽງນ້ອງຫັ້ນກໍເອົານຳລາວນີ້ແຫຼະ. ໂອ້ ລາວຈົ່ງຂຶ້ນ ລາວຊິປ່ຽນລຳເກົ່າມັນອອກ ໂຕທີ່ມັນຢູ່ໃນໆແບບນີ້ພີ່ນ້ອງ ມັນເຖົ້າແລ້ວກໍຄ່ອຍເຫຼັກຕັດນ້ອຍ ຫຼືວ່າຄ່ອຍເອົາເຫຼັກຕັດນ້ອຍໆເຂົ້າໄປຕັດອອກ ມັນແກ່ແລ້ວ. ໂຕນີ້ລາວຈົ່ງເອົາລຳໃໝ່ ໃຫ້ມັນປົ່ງໃໝ່ ລາວກໍຂາຍຢູ່ພີ່ນ້ອງ ໃຜມາຊື້ກໍຂາຍເທື່ອລະ 20 ພັນ. ກົກດອກແຄນີ້ ລາວຕັດມັນ. ໂອ້ ແມງຜັກຂົມເລີ່ມເຂົ້າມາແລ້ວເດ້. ກົກມ່ວງ ທາງໜ້າເຮືອນ ໄປຄົວຫຍ້າແລ້ວເບິດລະ. ເສຍຫຍ້າ ເສຍແລ້ວກໍປົ່ງນຳແຫຼະ ຍາມຝົນ ຫຍ້າຍາມຝົນກໍເປັນອັນນີ້ແຫຼະ. ລາວບໍ່ສູ້ໄດ້ເຂົ້າມາພີ່ນ້ອງ ແຕ່ວ່າຍາມເຂົ້າມາກໍຄົວຫຍ້າ ຄົວຮອດກາງຄືນພຸ້ນແຫຼະ ພໍໃຫ້ມັນແປນຫັ້ນແຫຼະພີ່ນ້ອງ ບໍ່ໃຫ້ມັນຫົກຫຼາຍ. ບ່ອນໃດແດດ ລາວກໍຢຸດ ບ່ອນໃດຮົ່ມ ລາວກໍໄປເຂົ້າບ່ອນນັ້ນ ເປັນດອນໄປແລ້ວ. ເພິ່ນຄົວຫຍ້າ ເພິ່ນຄົວບ່ອນມັນຮົ່ມພີ່ນ້ອງ ມັນຮ້ອນ ມື້ນີ້ມັນຮ້ອນແຮງ. ອັນນີ້ບ່ອນນ້ຳບາດານລາວຂັງໄວ້ ກົກມ່ວງລາວກໍເລີ່ມໃຫຍ່ໄປແລ້ວ. ກົກສີດາ ກົກສີດາປະນາງປູກປີກາຍນີ້ບໍ ໃຫຍ່ແລ້ວເດ້. ເຈົ້າມາແຕ່ໃສ? ແນວມັນນະ ເອີ ລູກຊາຍເພິ່ນເອົາມາ. ກົກມະຂາມພີ່ນ້ອງ ປູກພໍໄດ້ກິນໃບມັນໄດ້ ມະຂາມປູກແລ້ວຕັດ. ແຕ່ເລັກນ້ອຍກໍຢາກໄດ້ຢູ່ ເບ້ຍມະຂາມສົ້ມ ປູກໃສ່ແກງ. ນີ້ເບ້ຍດອກກະຈຽວ ສະແລມໃຫ້ເພິ່ນກະ ເພິ່ນມາປູກໄວ້ ຢາຍໄວ້ ອັນ ມັນກໍໄດ້ອັນລະກໍລະໃດ ບັດແລ້ວມັນກໍແຜ່ອອກເອງມັນ ປີໜ້າປີໃນ. ກົກໜໍ່ໄມ້ກິມຊຸງ ອັນນີ້ລາວເອົາມາປູກເດ້ ໜໍ່ໄມ້ລ້ຽງນ້ອງລາວນີ້ ລາວກໍຂາຍຢູ່ ແກງຢູ່ຕະຫຼອດ. ກິມຊຸງກໍນີ້ກະ ໜໍ່ໄມ້ກິມຊຸງກໍນີ້ກະໃຫຍ່ແລ້ວພີ່ນ້ອງ ເປັນລຳແລ້ວເດ້ ເປັນລຳແລ້ວໄດ໋ ກິມຊຸງກໍນີ້ຂອງປະນາງ ໄດ້ລຳໜຶ່ງ ແລ້ວກະລຳສອງ ແລ້ວກະເລີ່ມໄດ້ກິນແລ້ວບັດນີ້. ເຮືອນປະນາງນະມີແຕ່ກໍໜໍ່ໄມ້ອຸດົມສົມບູນພີ່ນ້ອງ ສູ່ທາງກິນເດ້. ກົກມັນຕົ້ນ ມັນ 5 ນາທີ ນີ້ກິມຊຸງກໍນີ້ກໍງາມແລ້ວນີ້ ນີ້ໄດ້ລຳໜຶ່ງແລ້ວເດ້ນີ້ ໄດ້ລຳຈັກໜ້ອຍກໍປົ່ງອີກແລ້ວນີ້ ຝົນຕົກ ນ້ຳເຂົານີ້ກໍປົ່ງສອງໜໍ່ສາມໜໍ່ ອອກຂ້າງນັ້ນຂ້າງນີ້. ເອົາຕັດເຮັດຫຍັງນີ້ ຊິໄປຕົ້ມ ຊິໄປແກງບໍ່ນີ້ນະ ຫຼືມັນເປັນຫຍັງ ອັນນີ້ນະ? ໂອ້ຍ ມັນອອກ ມັນອອກໂພດແລ້ວກໍເລີຍສັບ. ເອີ ມັນອອກໄປຂ້າງນັ້ນບໍ? ມັນໃກ້ຮົ້ວເນາະ ໃກ້ຮົ້ວກຳແພງ ຈັ່ງນັ້ນມັນຊິໝຸ່ນເຂົ້າແຈຮົ້ວ ພັດເຮົາສັບອອກຍາກໄດ໋ ໂຕມັນບັດມັນແກ່ ເອົາໂຕເປັນໜໍ່ອອກ. ຂ່ານ້ອຍຫຼືຂ່າໃຫຍ່ປະນາງນີ້ນະ? ຂ່າແດງເດ້. ເອີ ຂ່າແດງ ຄືກັນກັບຂອງເຮົາຫັ້ນແຫຼະ. ເຮົາສຽມຫຼຸດບໍ່ເທວ? ອະໂທ້ ຫົວຫຍ້າ ຄ່າອັນນີ້ນະໄດ້ກິນໜໍ່ຫຼາຍ ມັນປົ່ງ ມັນປົ່ງໄວພີ່ນ້ອງ ແລ້ວກໍກິນໜໍ່ກິນດອກມັນໄວ. ດຶງແລ້ວເດ້ໜໍ່ມັນ ເພິ່ນດຶງໄປເລີຍ ເພິ່ນຊິໄວ້ກິນກັບແຈ່ວກົບ. ເພິ່ນດຶງໄປຫຼາຍເຕີບແລ້ວ ຮອບໜຶ່ງ. ປານາງ ກົກຕິວເຈົ້າບໍ່ນີ້ນະ? ແມ່ນ. ປ້າ ເຈົ້າຄືໄດ້ກົກຕິວເຈົ້າເອົາໃນໃສ? ອ້າວ ເອົາແຕ່ພ້ອມກັນແຕ່ພຸ້ນແຫຼະ ຂອງເຈົ້າວ່າຕາຍ. ເອົາ ເຮົາບໍ່ທັນເອົາ ເຮົາວ່າເອື້ອຍອັນນັ້ນ ບ່ອນຜູ້ໃດກໍຢູ່ໜອງຜືວ່າຊິມາເອົາ ແລ້ວເຮົາກໍບໍ່ເອົາເລີຍ. ເອື້ອຍຫຍັງເກາະ ເອື້ອຍພອຍບໍ? ນີ້ມັນຢູ່ໃນໃສບຸ? ເອື້ອຍພອຍວ່າຊິມາເອົາຫັ້ນໃດ. ແລ້ວມັນຍັງກົກໜຶ່ງຢູ່ດິນຕອນບ່ອນລາວຖາງຫັ້ນນະ ຕົກຕ່ຳໆ ເຂົາຕັດ. ເອີ ເຮົາກໍຢາກໄດ້ຢູ່ໄດ໋ນີ້ ເຮົາກໍຢາກໄດ້ໄປຂຸດເອົາກົກຊ່ຳນີ້ລະ ພໍດີນີ້ມາປູກນີ້. ປ້າ ປານາງມີຮອດກົກຕິວໄດ໋ພີ່ນ້ອງນີ້ ລາວໄປຂຸດມາປູກ. ເອີ ຕອນນັ້ນຫາກະໃສ່ຕົ້ມອັນນັ້ນເດ້. ຫື? ໃສ່ຕົ້ມເຫັດຂົມ. ປ້າ ນີ້ໜໍ່ໄມ້ນີ້ ຫຼາຍໄດ໋ໜໍ່ໄມ້ລະ ພວກກໍຂ່າກະຂະຫຍາຍໄປເລື້ອຍໆ. ກໍກ້ວຍກະພຸ້ນ ໝາກ ເປັນໝາກລະ. ເພິ່ນຫາຄົວແຖວແຄມຮົ້ວກ່ອນພີ່ນ້ອງ ແຖວອັນກໍເຄື່ອງປູກເພິ່ນນີ້ແຫຼະ. ສະບາຍດີເດີປ້າເດີ. ໂດຍ ສະບາຍດີ. ເພິ່ນມາຢູ່ເຮືອນເດ້ພີ່ນ້ອງ ສອງຄືນລະບໍ? ສອງຄືນລະ ຄືນທີສາມລະມື້ແລງ. ຄືນທີສາມລະ ພໍດີວ່າເພິ່ນຈູດຖ່ານກະໄດ້ຫຼາຍເຕົາແລ້ວ ເພິ່ນຈັ່ງເຂົ້າມາເທື່ອໜຶ່ງເນາະປ້າເນາະ. ແມ່ນ. ຫາເງິນຢູ່ພຸ້ນກ່ອນ ເພິ່ນກໍເຂົ້າມາຄອຍເຮືອນເພິ່ນ. ມື້ໃດວ່າງກໍມາ ມື້ໃດອັນນັ້ນກໍ ແລ້ວກະມື້ໃດເຮັດວຽກຢູ່ພຸ້ນ ແລ້ວກະເມື່ອຍ ແລ້ວກະບໍ່ໄດ້ມາເລີຍ. ແມ່ນນັ້ນແຫຼະ ນ້ຳມັນກະແພງເນາະ ມາກະໄດ້ ເຖິງມາຄອຍເທື່ອໜຶ່ງ ມາຄົວ ມາບໍລິບັດເອົາແລ້ວ ແລ້ວກະອັດຮົ້ວໄວ້ ເອົາເມືອຢູ່ພຸ້ນ. ຄິດວ່າມື້ອື່ນເນຍ ຊິໄປກອງຄືນຢູ່ຫວາ. ໄດ້ຈັກລົດລະເພິ່ນເຈົ້າຊະ? ໄດ້ສາມລົດເລີຍເດ້. ຂາຍກິນນີ້ກໍຊື້ເອົານຳ. ຊື້ນຳຕັດນຳເນາະ. ແມ່ນ ຊື້ນຳຕັດນຳ. ໂຕມັນໃຫຍ່ກໍຊື້ ຊື້ເຂົ້າກິນນຳແດ່ ແລ້ວກະເສຍຄ່າລົດເພິ່ນແດ່ ກະເຫຼືອຫັ້ນກະເຈົ້າຂອງໃຊ້. ເອີ ເພາະວ່າຄ່າລົດເພິ່ນໄປແກ່ເນາະ. ແມ່ນ. ຄ່ານ້ຳມູກນ້ຳມັນ. ເອີ ມັນຮູດບໍ່ເທວ? ຮູດ. ສະບາຍດີດູເທວນະ. ສະບາຍດີ. ອັນປານາງ ກົກອັນບັກຂ່າເຈົ້ານະສອງກົກພຸ້ນເບາະ ທາງໜ້າພ້ອມບໍ່ ຫຼືເຈົ້າຍ້າຍມາພີ້? ອັນໃນນີ້ສອງຕົ້ນ ຢູ່ພຸ້ນທາງໜ້າບ້ານຕົ້ນໜຶ່ງ. ເອີ ພໍດີເປັນສາມຕົ້ນນະ ພໍໄດ້ເກັບກິນເນາະ. ແມ່ນ. ຂອງເຮົາກະກົກໜຶ່ງ ຂອງເຮົາປູກໄວ້ກະພໍໄດ້ກິນ. ປ້າຮອນມັນແດ່ນີ້ ມັນທັນໄດ້ປົ່ງຍອດ. ເຮົາຄືກັນ ເຮົາກະຮອນມັນ ຮອນແລ້ວມັນກະປົ່ງ ແລ້ວມັນກະບໍ່ເປັນພຸ່ມ. ບວບເສຍໂລດ. ກໍມາບວບແມ່ເຖົ້ານາງນີ້ນະ ຈົ່ງໄວ້ເລີຍ. ຈົ່ງໄວ້ກິນຍອດມັນ. ບໍ່ເປັນແມ່. ຮະ? ບໍ່ເປັນ ຂ້ອຍປູກໄວ້ໃນຂ້າງຮົ້ວກໍບໍ່ເປັນ. ຈັກແລະ ຫຼືຝົນບໍ່ຕົກບໍ່ຊ່ວງນັ້ນ. ຕ້ອງປູກຊ່ວງນີ້ໃໝ່ ປູກໃໝ່. ມະຂົວປີເດ້. ເອີ ປູກຖິ້ມໄວ້ຊື່ໆຫັ້ນລະ. ພໍດີແວ່ເຂົ້າມາຫຼິ້ນນຳປານາງພີ່ນ້ອງ. ກົກຄູນນີ້ກໍໃຫຍ່ ໂອ້ ເອີ ພໍເຜົາໄດ້ຢູ່ຄ່ຳແລ້ວ ມັນຫຍ້າມັນບໍ່ຫ່ຽວເດ້. ແມ່ນຫັ້ນເດ້ ກົກຄູນນະ ແຕ່ລາວມາຢູ່ນະນ້ອຍໆເດ້ພີ່ນ້ອງເອີຍ. ບັດນີ້ໃຫຍ່ລະ ເບິດຄຸ້ມມີແຕ່ໃນນີ້ເດ້ພີ່ນ້ອງ. ຄັນວ່າມີວຽກມີງານໄປເອົາຢູ່ນອກກໍໄກ. ເຮືອນປານາງນີ້ແຫຼະມີກົກຄູນນີ້ ອອກແມງໄມ້ກິນໃບມັນ ໃບມັນຢາກຫ້ຽນ. ມີວຽກມີງານຂຶ້ນເຮືອນໃໝ່ ງານຜູກຄໍຕໍ່ແຂນ ເພິ່ນຊິໃສ່ໃບຄູນພີ່ນ້ອງ. ຍາມປີໃໝ່ໃສ່ດອກຄູນ ກົກຄູນ ເຂົາວ່າເອົາຕູດຄູນ ຕາຄູນນັ້ນ ມັນຊິມີປົ່ງອອກມາແລ້ວເຂົາພັນເອົາ ມັນຊິເປັນລູກກົມໆແຂງໆ ແລ້ວເພິ່ນເອົາໄປອັນເຮັດ ໄປເຮັດອັນນັ້ນ ເຄື່ອງຄ້ຳຂອງຄູນກໍໄດ້. ເອົານາງ ຫື ຫຼອນນີ້ແຫຼະ ມັນບໍ່ໄດ້ຫຼອນ. ເຫັນວ່າເສຍຫຍ້າຢູ່ໃນເຮືອນ ເສຍໄມ້ເຖົ້າບໍ່ນີ້ນະ? ເອີ ລະພາກໄວ້ພີ້ ເພິ່ນເອົາມາໃຫ້. ເອີ ແມ່ເຖົ້າມື້ເຊົ້ານີ້ກະຈົນລະ ຈົນໄຫ້ ຈົນໄຫ້ລະຕີໄປແມ່ນລະຕີພາລາວເມືອ ລາວບໍ່ຢາກເມືອ ເຮັດຫຍ້າໃນໃສກະນັ່ງຫຍຸມຢູ່ຫັ້ນ ລາວຢາກເສຍຫຍ້າເຈົ້າ ມັນໄປ ເພິ່ນ ລະຕີວ່າ ຕົ້ນສາດລາວໄປໃນ ເພິ່ນມາແວ່ ຫັ້ນລະ ເພິ່ນມາແວ່ຫຼິ້ນນຳປ້ານາງແມ່ເຖົ້າບໍ່ພາມີ ເພິ່ນມາປູກເຄື່ອງປູກເພິ່ນ ແລ້ວກໍມາແວ່ຫຼິ້ນຢູ່ນີ້. ເຫັນແມ່ເຖົ້ານາງເສຍຫຍ້າກໍຢາກຫຍຸມຊ່ອຍ ເສຍນະແມ່ ເສຍຫຍ້າຊ່ອຍແມ່ເຖົ້ານະ ເສຍຫຍ້າຊ່ອຍແມ່ເຖົ້ານາງໄວ້ ກົກໝາກບວບ ຮອງເທົ້ານາງມັນລົ້ມ. ເຈົ້າກໍຢ່າໄປສັບແລະ ຢ່າໄປຢຽບມັນ. ເຮົາກໍຫາກັນແລ້ວມື້ເຊົ້ານີ້ ໂຮມເຂົ້າກັນແລ້ວໄວ້ເບິດເລີຍ ເອົາໄປໂຮມໄວ້. ອັນປ້າເສຍແລ້ວກໍເມືອຂຶ້ນແລ້ວທາງຫຼັງ. ແມ່ນແທ້ ມັນຂຶ້ນໄວໄດ໋ຍາມຝົນນີ້. ຍັງນະ. ຝົນຕົກແຄ່ເທື່ອໜຶ່ງກໍງາມໂລດ. ມາເບິ່ງແລ້ວ ຂຶ້ນອີກແລ້ວເນາະ. ຂະໜາດບໍ່ທັນໄດ້ແລ້ວເດ້ ທາງຫຼັງຂຶ້ນແລ້ວ. ກົກໄມ້ລູກ ກົກໝາກກະຈຽບ. ກົກໝາກກະຈຽບ. ແມ່ນ. ສັບຖິ້ມໂລດ. ກວ້າງເດ້ ດິນປ້ານາງມັນກວ້າງຂ້າງໆ ຊ່ຳລະພໍໄດ້ປູກແນວຢູ່ແນວກິນພີ່ນ້ອງ. ຜັກອັນນີ້ກະກົກອັນນັ້ນ ກົກກະເພົານີ້ ຕັ້ງແຕ່ເພິ່ນປູກ ຕັ້ງແຕ່ເພິ່ນ ຊ່ວງເພິ່ນມາຢູ່ ຕັ້ງແຕ່ເຮືອນແລ້ວ. ຄັນແນ່ແມ່ນຄົນກໍເຖົ້າແລ້ວ. ເຖົ້າແລ້ວ 3-4 ປີ ມາກໍຍັງຢູ່ຄືເກົ່າເດ້ພີ່ນ້ອງ. ແຫຼມ. ໂດຍລູກ ໃນເຮືອນຊານເພິ່ນກໍໄດ້ ເຂົາມາຄອຍເຮືອນ ເພິ່ນຄິດຮອດເຮືອນວ່າ ພໍດີມານອນເຮືອນສາກ່ອນລາວວ່າ ຈັ່ງໄດ້ອອກເມືອ. ລາວເຂົ້າມາກໍອຸ່ນແດ່ພີ່ນ້ອງ ເພາະວ່າມັນບໍ່ມີຄົນແຖວນີ້ ທາງເສັ້ນນີ້ ປ້າບຸນກໍບໍ່ໄດ້ສູ່ເຂົ້າມາ. ພໍ່ເຖົ້າສັກກໍບໍ່ຢູ່ອີກ ເຈນັ້ນກໍເລີຍວ່າ ຕ້ອງໃສ່ອີກ ແລ້ວ ມື້ແລກເຂົາເຮັດຕາມມັນ. ພໍ່ເຖົ້າສັກກໍບໍ່ຢູ່ ໄປວຽກຢູ່ໃນເມືອງ ແລ້ວກໍແຮງງຽບທາງຂ້າງນີ້. ມາມື້ນັ້ນກໍ ເຂົາກໍ ເຂົາບໍ່ຮູ້ໄດ້ວ່າເພິ່ນຢູ່ສັກ. ແມ່ນຫັ້ນແຫຼະ ເມຍເພິ່ນນະ ເມຍລາວກໍເສຍແຫຼະ ໄປສົ່ງສະການເພິ່ນມື້ນັ້ນ ເຮົາບໍ່ໄດ້ໄປ ໄປກິນທານຊື່ໆ ມື້ສົ່ງສະການເຮົາບໍ່ໄດ້ໄປ ໄປກິນທານມື້ກ່ອນສົ່ງສະການ ວັນຈັນຫັ້ນແຫຼະ. ສັບຕີນເດ້ລູກ. ວັນຈັນຫຼັງໆ. ນີ້ ເຈົ້າເຮັດ ເຈົ້າເຮັດ ນີ້ ເທວເສຍຫຍ້າໃສ່ສາວນາງ ແລ້ວນ້ອຍບໍ່ໄດ້ຖືຄ່າຕັ້ງກ້ອງມາ ພໍດີມາແຕ່ນອກ ເຂົ້າມາແວ່ແມ່ເຖົ້ານາງ ລາວມາເສຍຫຍ້າຢູ່ເຮືອນ. ມີແຕ່ໜໍ່ໄມ້ໜໍ່ມັນ ເພິ່ນນັ້ນໄດ້ກິນຕະຫຼອດ ຍາມແລ້ງກະ ເອົາເຂົ້າມາກໍພໍໄດ້ແກງ ຍາມແລ້ງກະພີ່ນ້ອງເອີຍ. ເຮັດເປັນຫຍັງ ລົ້ມບໍ? ເລື່ອງປູກລາວກໍຫຼາຍຢູ່ເດ້ພີ່ນ້ອງເອີຍ ເຫັນວ່າບໍ່ສູ່ໄດ້ຢູ່ເຮືອນ ເຖິງຊິບໍ່ຄ່ອຍໄດ້ຢູ່ເຮືອນ ແຕ່ວ່າເຄື່ອງປູກລາວນະງາມພີ່ນ້ອງເອີຍ. ກໍໜໍ່ໝອກໜໍ່ໄມ້ກໍພໍໄດ້ກິນ ໃຜປູກໄວ້ກໍພີ່ນ້ອງ ບໍ່ຕິວ່າດິນແຄບດິນຫ້ອມດອກພີ່ນ້ອງ ຖ້າເຮົາປູກແລ້ວເຮົາບົວລະບັດມັນໄດ້ ມັນກໍບໍ່ຮົກພີ່ນ້ອງ ແຕ່ເຮົາກໍຕັດມັນອອກ ຄືຂອງລາວນີ້ແຫຼະ. ທຳອິດສະແລມນ້ອຍກໍຍັງບໍ່ຮູ້ໄດ໋ ລາງເທື່ອກໍ ເຮົາກໍເບິ່ງເອົາຈາກຂອງຄົນອື່ນ ຄືປ້ານາງລາວພາຕັດ ແຕ່ກີ້ເຫັນລາວຕັດແຕ່ປີກາຍປີກ່ອນນີ້ ຕົວເອງກໍຢາກປູກ ກໍເລີຍຕັດຄືກັນ ກໍໜໍ່ມັນກໍອອກຄືເກົ່າ. ເຮົາຕັດປາຍມັນຊື່ໆ ແບບສູງໆ ພໍບໍ່ໃຫ້ມັນສູງເກີນ ສ່ຳເຮົາດູແລໄດ້ພີ່ນ້ອງເອີຍ. ໄດ້ກິນຕະຫຼອດ ຂອງລາວກໍໄດ້ຂາຍນຳ ສ່ຳລູກຫຼານກິນນີ້ລາວກໍບໍ່ໄດ້ສູ່ຂາຍ ແຕ່ແບບຄົນອື່ນເພິ່ນມາຊື້ກໍຂາຍ. ເຮືອນລາວເດີ່ນ ເຮືອນລາວກວ້າງພີ່ນ້ອງ ຄືກັບຂອງປ້າບຸນຫັ້ນແຫຼະ ຂອງປ້າບຸນກໍກວ້າງ ລາວກໍປູກເຄື່ອງເຕັມຢູ່ຂອງປ້າບຸນກະ. ຊິເມືອເອົາຄາດຢູ່ເຮືອນຍັງ ຫັ້ນເດ້ ຄາດແມ່ເຖົ້ານາງຫັ້ນເດ້ຫະ ຫັ້ນເດ້ຫະ ຄາດຫະ. ຄ່ອຍຄົວໄປແຫຼະພີ່ນ້ອງ ຄົວຫຍ້າມັນກໍບໍ່ແມ່ນມັນຊິແລ້ວໄວເດ້ພີ່ນ້ອງ ມັນກວ້າງ ຄົວໄປເທື່ອເລັກເທື່ອນ້ອຍມັນກໍເມື່ອຍ ແລ້ວລາວກໍເຊົາເມື່ອຍ. ແຕ່ວ່າເຄື່ອງປູກລາວນີ້ງາມພີ່ນ້ອງ ມັນໜັກ ຄາດຢູ່ເຮືອນມາໄກຫັ້ນເດ້ ຄາດຫະ ມັນເປັນຫຍັງ? ໄວ້ເອົາ ເອົ້າ ເຂົາຫຼິ້ນຢູ່ ເຈົ້າຂອງໄປຈັບຄືຂາດ ຖ້ວຍມັນຂາດ ເພິ່ນວ່າແທ້ໆ ຖ້ວຍມັນກົ້ນຂາດແນວນັ້ນ. ຖ້ວຍມັນກົ້ນຂາດ ມັນກົ້ນຂາດແນວນັ້ນ. ເຫັນບໍ່ລະ ລົດເຈົ້າຫາເຖົ້າໄປຖິ້ມໄວ້ແນ່ນະຮະ. ເຫັນ ແຕ່ເຮົາບໍ່ທັນບອກເພິ່ນ ມັນຢູ່ທາງຫຼັງເຮືອນນີ້ ລົດມັນອານົນເອົາໄປນະບໍ? ເອີ ຂ້ອຍກໍເລີຍລັກເອົາມາ ແມ່ເພິ່ນວ່າ ໄປໃຫ້ເພິ່ນແດ່ເດີ ມາ ມັນຍັງບາຍຢູ່ໃນຖົງຂ້ອຍຢູ່ເດ້. ມັນຢາກໄດ້ ຖົງຍັງບາຍຢູ່. ຈັກເຄືອລະກ້ວຍເຈົ້ານະ ປ້ານາງຫັ້ນນະ? ກ້ວຍນະ ຈັກເຄືອຢູ່ນີ້ນັ້ນ? ໜຶ່ງ ເຄືອທີສີ່ເດ້ນີ້ ເຄືອທີສີ່ບໍ່ນັ້ນນະ? ເອີ ກົກດຽວນີ້ກໍສ່ຳຊິກິນເນາະ ເຂົາໄດ້ກິນ ໃຊ້ໃບກໍສ່ຳຊິໃຊ້. ດຽວຄັນມີກ່ຽວນີ້ສາງລົງ ໂຕມັນອັນນະ ມັນເອັນມາໃສ່ເຮືອນ ກ່ຽວເກາະລົງໃບມັນ. ມັນໄດ້ຢູ່ປະຈຳນີ້ ມັນກໍແປງຢູ່ດອກ. ແມ່ນຫັ້ນແຫຼະ ເຮົາພັດໄປຫາເງິນນີ້ພີ່ນ້ອງ ພໍໄດ້ຊື້ເຂົ້າ ຊື້ຂອງຢູ່ຂອງກິນ ປ້ານາງກະ. ແມ່ນ. ຊື້ຂອງຢູ່ຂອງກິນ. ມື້ແລງກິນເຂົ້າກັບຫຍັງຊະເຈົ້ານະ? ອັນກົບລະຕີເອົາມາໃຫ້. ແຈ່ວກົບເນາະ. ຊິແຈ່ວກົບແລ້ວມື້ແລງ. ເຮົາກໍຊິກິນກົບຫັ້ນແຫຼະມື້ແລງກໍໄດ້. ເພິ່ນເອົາມາໃຫ້ເຮົາສາມສີ່ໂຕ. ອັນຂ່າກະດຶງລະກິນ. ເຈົ້າຫຼົກຫົວຂ່າ ຫຼົກໜໍ່ຂ່າກໍນີ້ນະບໍ່? ເອີ. ປອກແລ້ວກໍໜຶ້ງເນາະ. ແມ່ນ. ກິນກັບແຈ່ວກົບ ຕົ້ມໜໍ່ໄມ້ຫັ້ນເດ້. ບໍ່ໜຶ້ງກະຕົ້ມໂລດ. ຕົ້ມໃສ່ຫັ້ນເດ້ ໜໍ່ໄມ້ໂຕເຈົ້າພັນຫັ້ນ. ຕົ້ມໃສ່ໝໍ້ໜຶ້ງແລ້ວກະປົ່ນກົບກິນ. ຕົ້ມຜັກ ລວກຜັກເນາະ ໜຶ້ງເຂົ້າແລ້ວກະເອົາຜັກລົງໃສ່ໝໍ້ໜຶ້ງໂລດ ຈະງ່າຍ. ປາດໂຕນີ້ ໝາກມັງກອນບໍ່ນີ້ນະ? ເຈົ້າຄືໄດ້ແນວກົກມັງກອນມາປູກ? ຮະ? ໂອ້ຍ ຂອງອັນເຈີດ. ເອີ ພໍ່ເຈີດມາປູກໄວ້. ແນວເພິ່ນໝາກ ເພິ່ນບໍ່ມັກ. ເອີ ເພິ່ນປູກໝາກມັງກອນ. ເກັບຍາມໃດຊິໄດ້ກິນ? ຖ້າມັນລາມຂຶ້ນພຸ້ນແຫຼະ. ຮະ? ມັນລາມຂຶ້ນ ມັນລາມຂຶ້ນເຕັມພຸ້ນແຫຼະ. ມັນລາມຂຶ້ນເຕັມ ມັນກະປົ່ງໄປນຳຂໍ້ນຳຕາມັນ. ຂ້ອຍເຫັນແບບຊັ້ນແລ້ວ ຂ້ອຍວ່າຍາມໃດຊິໄດ້ກິນ. ມັນກະເປັນງ່າຍ ເຫັນຫຍ້າເຮົາປູກຢູ່ເຮືອນລາວຢູ່ບ້ານຊະຄືນນະ. ແຕ່ບັດນີ້ມັນດັບແລ້ວຂອງລາວ ລາວຢາກປູກ ມັນຫົກໜ້າເຮືອນລາວ ແລ້ວລາວຕັດ. ປະມານດຳປີສອງປີນີ້ມາ ກະເປັນໝາກແຫຼະ. ເຮົານະຍັງຢາກໄດ້ແຕ່ກົກພູ ກົກນັ້ນມາປູກ ເຮົາບໍ່ທັນໄດ້ເອົາເບ້ຍມັນ. ກົກຫຍັງ? ພູ ໃບພູນະ ປູກໄວ້ທາງໜ້າເຮືອນ ປູກໄວ້ຊື່ໆ ບໍ່ມີໃຜເຄຍກໍໄດ້. ກົກໝາກຖົ່ວແຮ. ເອີ ມັນຫົກ. ບໍ່ໄດ້ມາຖ່າຍຄລິບໃຫ້ເບິ່ງດົນແລ້ວເຮືອນປ້ານາງ ເພາະວ່າປ້ານາງເພິ່ນກໍຄາວຽກເຕົາຖ່ານພຸ້ນແຫຼະພີ່ນ້ອງ. ໄປຍາມໃດກໍພໍ້ກັນຢູ່ເຕົາຖ່ານພຸ້ນແຫຼະພີ່ນ້ອງ. ແຕ່ມື້ນີ້ກໍເຫັນລາວເຂົ້າມາເຮືອນສອງສາມມື້ແລ້ວແຫຼະ ມີແຕ່ເອີ້ນໃສ່ກັນຊື່ໆ ພີ່ນ້ອງເອີຍ. ແລ້ວແຫຼມນ້ອຍກໍຄົວຫຍ້າຢູ່ເຮືອນ ມີແຕ່ເອີ້ນໃສ່ກັນ ເລີຍມາແວ່ຖ່າຍໃຫ້ພີ່ນ້ອງເບິ່ງ. ອຸດົມສົມບູນເດ້ພີ່ນ້ອງເອີຍ ມີເຄື່ອງຢູ່ຂອງກິນ ກົກໄມ້ກົກຕອກ ຫົວສີໄຄ ຫົວຂ່າ ຫົວຂີງ ມີຄົບທຸກຢ່າງ. ສ່ຳເຮືອນເຮົານີ້ແຫຼະພີ່ນ້ອງ ສ່ຳພໍຢູ່ພໍກິນ ເຮືອນໃນຊານນີ້ແຫຼະ ບໍ່ຫຼວງບໍ່ຫຼາຍກໍໄດ້. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ເບິດທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ ສາວແຫຼມນ້ອຍກໍຊິຂໍລາພໍ່ແມ່ພີ່ນ້ອງໄປແລ້ວເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.